ຄລິບວິດີໂອນີ້ຈະມາແນະນຳການຝາກການຖອນເນາະ ແລ້ວກໍຈະລອງຝາກຖອນເບິ່ງວ່າມັນຈະໄວຈະຊ້າສ່ຳໃດໃນການຝາກຖອນເປັນເງິນກີບຜ່ານທະນາຄານດາວເນາະ. ວິດີໂອນີ້ສ້າງຂຶ້ນມາເພື່ອໃຫ້ຄວາມຮູ້ ເພື່ອການສຶກສາເທົ່ານັ້ນ, ບໍ່ແມ່ນຄຳແນະນຳ ຫຼື ຊັກຊວນໃນການລົງທຶນໃດໆ. ການລົງທຶນໃນຕະຫຼາດ CFD ແລະ ຊັບສິນທີ່ໃຊ້ເລເວີເຣຈ ມີຄວາມສ່ຽງສູງ ແລະ ອາດເຮັດໃຫ້ທ່ານສູນເສຍເງິນລົງທຶນໄດ້. ໂອເຄເນາະ, ຫຼັງຈາກເຮົາລັອກອິນເຂົ້າມາໃນໜ້າແດັຊບອດຂອງ Market4You ແລ້ວເນາະ, ອັນນີ້ເປັນໜ້າຕາໃໝ່ເນາະ, ເຊິ່ງກະໄດ້ເຮັດຄລິບແນະນຳໄປແລ້ວວ່າໜ້າຕາໃໝ່ມັນເປັນປະມານໃດເນາະ, ໄດ້ແນະນຳໄປແລ້ວເນາະ. ເຮົາກໍຈະເລືອກບັນຊີທີ່ເຮົາຕ້ອງການຈະຝາກເຂົ້າ, ເຊັ່ນ ຂ້າພະເຈົ້າຢາກຝາກເງິນເຂົ້າບັນຊີນີ້ເນາະ. ແລ້ວມັນກໍຈະມີປຸ່ມຝາກປຸ່ມຖອນໃນນີ້ເນາະ, ອັນນີ້ຄືຝາກເງິນ ອັນນີ້ຄືຖອນເງິນ. ອັນທີ່ຈິງເຮົາກົດຝາກບ່ອນນີ້ໄດ້ ແຕ່ເຮົາຈະໄປເລືອກບັນຊີອີກເທື່ອໜຶ່ງເນາະ. ທີ່ວ່າງ່າຍກໍຄືກົດຝາກຢູ່ບ່ອນບໍລິເວນນີ້ເດີເນາະ. ໂອເຄເນາະ, ຫຼັງຈາກເຂົ້າມາໜ້າຝາກເງິນບ່ອນນີ້ແລ້ວເນາະ, ໃຫ້ເຮົາເຊັກວ່າບັນຊີນີ້ແທ້ບໍ່ທີ່ເຮົາຈະຝາກເຂົ້າເນາະ. ອັນນີ້ເປັນບັນຊີນີ້ແລ້ວເນາະ, ແລ້ວກໍເລືອກປະເພດການຊຳລະເນາະ. ປະເພດການຊຳລະມີຫຼາຍເນາະ, ມີ iBank ມີທະນາຄານອອຟລາຍ ມີພວກຄຣິບໂຕເຄີເຣນຊີຫຍັງຕ່າງໆເນາະ, ມີຫຼາຍຢ່າງເນາະ. ອັນນີ້ຂ້າພະເຈົ້າຈະມາຝາກຖອນຜ່ານທະນາຄານດາວເນາະ, ໃຫ້ເລືອກທະນາຄານອອຟລາຍຢູ່ບ່ອນນີ້ເນາະ. ທະນາຄານອອຟລາຍ ແລ້ວກະມາເລືອກສະກຸນເງິນເນາະ, ເຊິ່ງມັນກໍຈະມີສະກຸນເງິນກີບ ສະກຸນເງິນໂດລາເນາະ. ໃຜຢາກຮູ້ວ່າຂັ້ນຕ່ຳເທົ່າໃດ ຂັ້ນສູງເທົ່າໃດ ເບິ່ງຕາມນີ້ໄດ້ເລີຍ ເບິ່ງຕາມນີ້ໄດ້ເລີຍເນາະ. ແລ້ວກໍມີຫຍັງທະນາຄານອື່ນໆ ຢ່າງເຊັ່ນ JDB ຫຍັງປະມານນີ້ ກີບ ໂດລາ ຫຍັງປະມານນີ້ ມີຫຼາຍຜູ້ໃຫ້ບໍລິການເນາະ ຢູ່ບ່ອນນີ້ ຖືວ່າສະດວກເນາະ. ໂອເຄ ເຮົາຈະເລືອກຝາກເປັນກີບເນາະ ນີ້ເນາະ. ໄລຍະການຝາກຖອນດົນບໍ່ຊ້າບໍ່ ເບິ່ງຕາມນີ້, ແຕ່ວ່າເຮົາຈະມາເບິ່ງຈິງໆວ່າເວລາເຮົາຝາກຖອນແທ້ໆ ມັນຈະຖືກຊ້າຫຼືໄວເນາະ. ກົດບ່ອນນີ້ເນາະ ແລ້ວກົດດຳເນີນການຕໍ່ເນາະ. ຈະຂຶ້ນໜ້າແບບນີ້ເນາະ. ຫຼັງຈາກຂຶ້ນໜ້າແບບນີ້ແລ້ວ ກໍໃສ່ຈຳນວນເງິນເຮົາເຂົ້າໄປເລີຍເນາະ. ອັນນີ້ຂັ້ນຕ່ຳຄື 350,000 ກີບເນາະ, ຈະເລືອກເປັນ 350,000 ກີບ ມັນຈະຖືກຢູ່ປະມານນີ້ເນາະ. ຫຼັງຈາກເລືອກແລ້ວເນາະ ກະກົດດຳເນີນການຕໍ່ເນາະ. ອັນນີ້ເປັນໜ້າຕາໃໝ່ເນາະ, user interface ໃໝ່ຈະເປັນປະມານນີ້ເນາະ. ມັນກໍຈະຂຶ້ນເລກບັນຊີອີ່ຫຍັງຕ່າງໆເນາະ, ເຊິ່ງບໍ່ຮູ້ວ່າມັນເປັນຈັ່ງໃດຕອນນີ້ ຄືມັນເອີເຣີເນາະ. ປົກກະຕິມັນຕ້ອງຂຶ້ນຊື່ບັນຊີປາຍທາງ ເລກບັນຊີປາຍທາງເນາະ, ຊື່ທະນາຄານຫຍັງຕ່າງໆຢູ່ບ່ອນນີ້. ບໍ່ເປັນຫຍັງ ອາດຈະເອີເຣີ, ເຮົາສາມາດສະແກນ QR code ທີ່ຂຶ້ນຢູ່ບ່ອນນີ້ໄດ້ເລີຍເນາະ. ໂອເຄເນາະ, ຂ້າພະເຈົ້າຈະໃສ່ບັນຊີ ຕ້ອງໃສ່ການຄ້າເນາະ, ເພາະເຮົາເລືອກການຄ້າເນາະ. ດຽວຈະສະແກນຈ່າຍ ສະແກນຈ່າຍ ຕ້ອງຈ່າຍຕາມຈຳນວນເປະໆເນາະ, ບໍ່ໃຫ້ຈ່າຍຜິດພາດເນາະ. ໂອເຄ ເຮົາໃສ່ແລ້ວເນາະ. ຫຼັງຈາກເຮົາສະແກນຈ່າຍແລ້ວເນາະ, ໃຫ້ເຮົາມາໃສ່ເລກບັນຊີຂອງເຮົາຢູ່ບ່ອນນີ້ເນາະ, ເອົາເລກບັນຊີຂອງເຮົາເອງຫັ້ນນະເນາະ, ເລກບັນຊີກີບນັ້ນນະເນາະ. ໂອເຄເນາະ, ຫຼັງຈາກເຮົາໃສ່ເລກບັນຊີຮຽບຮ້ອຍແລ້ວເນາະ, ກໍໃຫ້ເຮົາອັບໂຫຼດຫຼັກຖານທີ່ເຮົາແຄປໄວ້ເນາະ, ທີ່ເຮົາໂອນນັ້ນ ຫຼັກຖານທີ່ເຮົາໂອນເນາະ. ໂອເຄເນາະ, ຫຼັງຈາກໃສ່ຫຼັກຖານຮຽບຮ້ອຍແລ້ວ ກໍກົດດຳເນີນການຕໍ່ບ່ອນນີ້ເນາະ. ຫຼັງຈາກນັ້ນກໍມາຕິກຢືນຢັນບ່ອນນີ້ເນາະ, ແລ້ວກໍກົດດຳເນີນການຕໍ່. ໂອເຄ ຈະຂຶ້ນລັກສະນະນີ້ເນາະ, ກໍຄືເຮົາຝາກຮຽບຮ້ອຍແລ້ວ ມີແຕ່ລໍຖ້າເນາະ. ຄືຕອນນີ້ກໍ 4 ໂມງ 5 ນາທີເນາະ, ກໍລໍຖ້າເບິ່ງວ່າມັນຊິເຂົ້າຈັກໂມງເນາະ. ດຽວບັດເຂົ້າເຮົາຈະມາສອນວິທີການຖອນກັນເນາະ. ກະຫຼັງຈາກຖ້າມາຕອນນີ້ກະ 4 ໂມງ 25 ນາທີແລ້ວເນາະ, ກະພໍດີເປັນ 30 ນາທີເນາະ. ອັນທີ່ຈິງໜ້າຈະເຂົ້າກ່ອນນັ້ນ ເພາະວ່າມົວແຕ່ໄປເຮັດຢ່າງອື່ນເນາະ, ບໍ່ໄດ້ເຝົ້າ ມັນກໍເລີຍບໍ່ເຫັນເນາະ. ອັນນີ້ຄືເງິນເຂົ້າແລ້ວ ຈະເປັນແບບນີ້ເນາະ. ແລ້ວເວລາເຮົາມາເບິ່ງຢູ່ໃນໜ້າບັນຊີຂອງເຮົາເນາະ, ມັນກໍຈະເຫັນອັນນີ້ຂຶ້ນມາເນາະ, ມັນກໍຈະຖືກ 15 ຫຼຽນກວ່າໆເນາະ. ອັນນີ້ມັນເປັນບັນຊີເຊັນເນາະ, ມັນກໍເປັນ 1,000 ກວ່າ ປະມານຊີ້ເນາະ, 1,000 ກວ່າເຊັນເນາະ. ອັນນີ້ກໍແປວ່າຝາກເຂົ້າໄດ້ແລ້ວເນາະ. ຖ້າວ່າເຮົາຈະໄປເທຣດ ເຮົາຈະຫຍັງ ກໍໄປລັອກອິນເຂົ້າໃນ MT5 ເອົາບັນຊີລັອກອິນເນາະ. ໃຜຖາມວ່າບັນຊີ ວິທີການລັອກອິນໃນ MT5 ແນວໃດເນາະ, ດຽວຂ້າພະເຈົ້າຈະເຮັດວິດີໂອແຍກໃຫ້ອີກ. ແຕ່ວ່າຫຼັງຈາກທີ່ໄດ້ມາແລ້ວແບບນີ້ເນາະ, ກະສົມມຸດວ່າເຮົາຈະຖອນເນາະ, ເຮົາຈະເປັນຈັ່ງໃດເນາະ? ເວລາເຮົາຖອນ ເຮົາຈະເຂົ້າຈັກນາທີ ເຮົາຈະມາເບິ່ງກັນອີກເນາະ. ອັນນີ້ຄືການຝາກຢູ່ທີ່ປະມານ ເອົາໃຫ້ປະມານ 25 ນາທີເຂົ້າເນາະ. ບາດນີ້ຖອນເນາະ, ຄືການຝາກການຖອນ ເວລາມັນຊ້າ ເວລາມັນອັນນີ້ນີ້ເນາະ ມັນບໍ່ປົກກະຕິດອກເນາະ ເຮົາບອກກັນບໍ່ໄດ້ວ່າເຂົ້າໄວເຂົ້າຊ້າເນາະ ແຕ່ວ່າໂດຍສະເລ່ຍແລ້ວມັນກໍໄວເນາະ ຄັນເຮົາ ຕາມເຮົາໃຊ້ມາ ຕາມປະສົບການການໃຊ້ມາເນາະ ມັນຂ້ອນຂ້າງວ່າໄວເນາະ. ແຕ່ວ່າບາງຄັ້ງມັນກໍຊ້າ ຢ່າງເຊັ່ນເວລາເຮົາຝາກຖອນໃນໂມງທີ່ເຂົາບໍ່ເຮັດວຽກ ຢ່າງເຊັ່ນກາງຄືນຈັ່ງຊີ້ ຫຼືວ່າວັນເສົາວັນທິດຈັ່ງຊີ້ເນາະ ໂດຍສະເພາະວັນທິດກາງຄືນຈັ່ງຊີ້ນີ້ ໂອ້ຍ ຝາກຖອນຊ້າເນາະ ແຕ່ກໍຈັກເຮົາຊິໄປຝາກຖອນຫຍັງລະ ຕອນນັ້ນເຮົາກໍບໍ່ໄດ້ຝາກກັນແລ້ວ ບໍ່ໄດ້ເທຣດກັນແລ້ວເນາະ. ແຕ່ວ່າຄັນເປັນໂມງວຽກເນາະ ໂມງເຂົາເຮັດວຽກເນາະ ເປັນກາງເວັນ ຈັນຫາເສົາຫຍັງປະມານນີ້ ກະສາມາດຝາກເຂົ້າໄດ້ໄວ ປະມານ 10 ນາທີ 15 ນາທີເນາະ 20 ນາທີ ປະມານນີ້ເນາະ. ໂອເຄ ຫຼັງຈາກເຮົາເຂົ້າມາໜ້າຖອນແລ້ວເນາະ ເຮົາກໍເລືອກບັນຊີທີ່ເຮົາຕ້ອງການຖອນເນາະ ກະປະມານນີ້ ແລ້ວກໍເລືອກວິທີການຖອນເນາະ ກໍເລືອກທະນາຄານອອຟລາຍຄືເກົ່າເນາະ ແລ້ວກະເລື່ອນລົງມາລຸ່ມເນາະ. ອັນນີ້ເປັນເຄັດລັບ ກໍຄືຝາກທາງໃດໃຫ້ຖອນທາງນັ້ນເນາະ ບໍ່ໃຫ້ຝາກແລ້ວກໍໄປຖອນທາງອື່ນຈັ່ງຊີ້ບໍ່ໄດ້ເນາະ ມັນຈະບໍ່ເຂົ້າເນາະ. ແລ້ວກະຫຼາຍໆຄົນທີ່ຖາມວ່າ ເວລາເຮົາຝາກກີບ ເຮົາໄປຖອນໂດລາໄດ້ບໍ່? ຕາມຫຼັກການແລ້ວ ມັນຈະຕ້ອງຖອນສ່ວນທີ່ເຮົາຝາກເຂົ້າອອກໃຫ້ເບິດກ່ອນ. ຢ່າງເຊັ່ນ ເຮົາຝາກກີບຈັ່ງຊີ້ ເຮົາຝາກເຂົ້າໄປ 1 ລ້ານກີບ ແລ້ວເຮົາໄປເທຣດໄດ້ກຳໄລເປັນ 2 ລ້ານກີບຈັ່ງຊີ້ ເຮົາສາມາດທີ່ຈະຖອນ 1 ລ້ານກີບໄປທາງກີບກ່ອນ ແລ້ວກະທີ່ເຫຼືອມັນເປັນໂດລາເທົ່າໃດກໍຖອນໄປທາງໂດລາ. ໝາຍຄວາມວ່າເຮົາຈະຖອນໄດ້ສ່ວນທີ່ເປັນກຳໄລເທົ່ານັ້ນ ທີ່ຈະຖອນທາງອື່ນເນາະ. ເຊິ່ງເປັນຫຼັກການເຂົາກໍບໍ່ໃຫ້ເປັນຕໍ່ຕ້ານການຟອກເງິນນັ້ນນະເນາະ. ເຮົາຈະຝາກເຂົ້າທາງນີ້ແລ້ວໄປຖອນທາງອື່ນບໍ່ໄດ້ເນາະ. ເຮົາຈະຕ້ອງຖອນໂຕເດີມອອກມາກ່ອນເນາະ. ໂອເຄ ເຮົາຝາກກີບເນາະ ເຮົາຖອນກີບເນາະ ເຮົາກົດເຂົ້ານີ້ເນາະ ໄດ້ເລືອກດຳເນີນການຕໍ່ຕົວນີ້ເນາະ ແລ້ວກໍໃສ່ຈຳນວນທີ່ເຮົາຕ້ອງການຖອນເນາະ ຈັກເທົ່າໃດ 15 ຫຼຽນບໍເນາະ 15 ຫຼຽນຖ້ວນ ເທົ່ານີ້ກໍໄດ້ເນາະ. ເຫັນວ່າເວລາເຮົາຖອນເງິນ ມັນກໍຈະໜ້ອຍລົງ ເນື່ອງຈາກວ່າເລດມັນມີຄວາມແຕກຕ່າງກັນເນາະ ອັດຕາມັນຈະມີຄວາມແຕກຕ່າງກັນ. ສະນັ້ນ ຄັນໃຫ້ດີຝາກຖອນເປັນໂດລາ. ຫຼັງຈາກເຮົາກົດແລ້ວ ມັນກໍຈະຂຶ້ນມາໃຫ້ເຮົາໃສ່ຂໍ້ມູນບັນຊີຂອງເຮົາເນາະ ກໍຄືຊື່ບັນຊີທະນາຄານເຮົາ ແລ້ວກະເລກບັນຊີທະນາຄານເນາະ. ໂອເຄເນາະ ເຮົາໃສ່ເລກບັນຊີທະນາຄານ ແລ້ວກະຊື່ບັນຊີທະນາຄານຂອງເຮົາ ແລ້ວກະລະຫັດຜ່ານ MT4 MT5. ລະຫັດຜ່ານໂຕນີ້ແມ່ນລະຫັດຜ່ານໂຕໃດເນາະ? ເປັນລະຫັດຜ່ານໂຕວ່າເຮົາເອົາໄປລັອກອິນໃນ MT4 MT5 ເນາະ. ປົກກະຕິແລ້ວມັນຈະບໍ່ເຫັນເນາະ ມັນຈະສົ່ງໄປໃຫ້ທາງອີເມວເທື່ອດຽວເນາະ ກັບຕອນເຮົາເພີ່ມບັນຊີເທຣດ ມັນຈະຂຶ້ນມາໃຫ້ເຫັນເນາະ. ເອົາມາໃສ່ເນາະ ຫຼັງຈາກນັ້ນກໍກົດດຳເນີນການຕໍ່ ຫຼັງຈາກນັ້ນກໍກົດຢືນຢັນອີກເທື່ອໜຶ່ງເນາະ. ມັນຈະຂຶ້ນສົ່ງ OTP ອີກເທື່ອໜຶ່ງເນາະ ມັນຈະສົ່ງໄປທາງເບີໂທຂອງເຮົາເນາະ ສົ່ງເລກ OTP ເນາະ ເປັນ SMS ເນາະ. ເຮົາຕ້ອງກົດສົ່ງລະຫັດບ່ອນນີ້ກ່ອນເນາະ. ຫຼັງຈາກໃສ່ແລ້ວມັນຈະຂຶ້ນນີ້ ເຮົາກົດດຳເນີນການຕໍ່ ມັນຈະຂຶ້ນແບບນີ້ເນາະ. ກະມີແຕ່ລໍຖ້າເງິນເຂົ້າຢ່າງດຽວເລີຍເນາະ. ຄັນບໍ່ມີຫຍັງຜິດພາດ ເງິນກໍຈະເຂົ້າບັນຊີຂອງເຮົາເນາະ. ໂອເຄເນາະ ກະເງິນເຂົ້າຮຽບຮ້ອຍແລ້ວເນາະ. ມັນຂຶ້ນແບບນີ້ ແລ້ວກະມີເງິນເຂົ້າເນາະ. ໂອ້ ແລ້ວກະມີເງິນເຂົ້າໃນນີ້ເນາະ ໂທລະສັບຮຽບຮ້ອຍແລ້ວເນາະ. ໂຕນີ້ບໍ່ຮອດ 10 ນາທີເນາະ ຕອນຖອນນີ້ແປັບດຽວ ບໍ່ໄດ້ເບິ່ງໂມງວ່າມັນເທົ່າໃດເທື່ອ. ບໍ່ຮອດ 10 ນາທີໂຕນີ້ເນາະ. ກະປະມານນັ້ນເນາະ ສຳລັບການຝາກການຖອນເນາະ. ອັນທີ່ຈິງມັນມີຫຼາຍຊ່ອງທາງການຝາກການຖອນ ບໍ່ວ່າຈະເປັນຄຣິບໂຕເຄີເຣນຊີ ຫຼືວ່າສະກຸນເງິນໂດລາ ທະນາຄານອື່ນອີ່ຫຍັງ ກໍມີລັກສະນະຄ້າຍໆກັນ ແຕ່ວ່າຫຼັກການກໍຄືຊື່ເຮົາຕ້ອງກົງກັບບັນຊີທະນາຄານເນາະ ຝາກທາງໃດຖອນທາງນັ້ນເນາະ. ກະຢູ່ປະມານນີ້ເນາະ. ຖ້າວ່າເວລາເຮົາຝາກຖອນຕິດບັນຫາຫຍັງຕ່າງໆ ກະທັກຊັບພອດຢູ່ບ່ອນນີ້ໄດ້ເນາະ. ຖ້າມີຫຍັງກໍສາມາດຄອມເມັນ ຫຼືວ່າອິນບັອກເຂົ້າມາໄດ້. ກໍປະມານນັ້ນເນາະ. ກໍຝາກກົດໄລ ກົດແຊ ກົດຊັບສະໄຄຣບ໌ເນາະ. ສຳລັບວິດີໂອນີ້ເບິດພຽງເທົ່ານີ້ເນາະ. ຂໍຂອບໃຈ.